ນະຕອນນີ້ເນາະ ພວກເຮົາຢູ່ທີ່ຕີນພູຜາລາຍ. ພູຜາລາຍນີ້ກໍຄືຕິດກັບພູຜາດ່າງ, ຈຸດໝາຍທີ່ພວກເຮົາຈະໄປເນາະ. ການເດີນທາງຂອງພວກເຮົາໃນມື້ນີ້ເລີ່ມຂຶ້ນຈາກ 5 ໂມງເຊົ້າເລີຍເນາະ. ພວກເຮົາຕ້ອງໄດ້ຕື່ນຂຶ້ນມາ ແລ້ວກໍກະກຽມສະບຽງອາຫານການກິນ, ເອົາເຫື່ອເອົາແຮງກັນກ່ອນເດີນທາງວ່າຊັ້ນຊະ. ມາຮອດນະຈຸດນີ້ເນາະ ຄືພວກເຮົາຈະຕ້ອງໄດ້ເດີນທາງກັນດ້ວຍຕີນເປົ່າກັນແລ້ວເນາະ. ເພາະວ່າແມ້ແຕ່ລົດຕອກໆ ທີ່ຍານພາຫະນະທີ່ພວກເຮົາຂີ່ມາຕັ້ງແຕ່ມື້ວານນີ້ເນາະ ບໍ່ສາມາດໄປຕໍ່ໄດ້ອີກແລ້ວ ເພາະຕ້ອງໄດ້ຂ້າມພູໜຶ່ງລູກເນາະ. ເຊິ່ງວ່າພູໜ່ວຍນີ້ຖືວ່າເປັນອີ່ຫຍັງທີ່ທໍລະຫົດຫຼາຍເນາະ ທີ່ທີມງານເຮົາກໍຍັງບໍ່ເຄີຍເຈີເລີຍໃນຊີວິດນີ້ເນາະ. ເຮົາໃຊ້ເວລາທີ່ຈະຂ້າມພູລູກນີ້ເນາະ ຢູ່ທີ່ເກືອບ 1 ຊົ່ວໂມງເລີຍແຫຼະ. ດ້ວຍນ້ຳໜັກສຳພາລະທີ່ພວກເຮົາຂົນມາແດ່, ນ້ຳດື່ມ, ອາຫານ, ເຂົ້າສານ, ອາຫານແຫ້ງທີ່ເຮົາແບ່ງໆກັນຂົນຂຶ້ນໄປເນາະ, ມັນເຮັດໃຫ້ຄວາມລຳບາກມັນເພີ່ມແບບທະວີຄູນນະ. ເຮົາຍ່າງກັນໄປໄດ້ປະມານຫ້າກ້າວ 10 ກ້າວນີ້ກໍຕ້ອງໄດ້ພັກແລ້ວ ເພາະວ່າຄວາມໜັກຂອງເປ້ທີ່ເຮົາ ພູແຖວນີ້ ອັນແມ່ນຫຍັງປູ່? ເອີ້ນວ່າຈັ່ງໃດ? ແຖວນີ້ກໍພູຜາລາຍ. ພູຜາລາຍເນາະ. ຜາລາຍ ແລ້ວກໍເລີຍພູໂຕນີ້ໄປ ແລ້ວກໍໄປຮອດພູຜາດ່າງ. ພູໜ່ວຍນີ້ເນາະ ເຮົາຊິຍ່າງໄປທາງເບື້ອງຊ້າຍນີ້ເນາະ. ແມ່ນ. ເບື້ອງນີ້ ຈຳເຂດອັນນ່າ ເສັ້ນພູໄຕ່ໆ ພູໜ່ວຍນີ້ໄປຮອດພຸ້ນແມ່ນບໍ່? ແມ່ນ. ໄປຮອດພຸ້ນ ທາງທິດອັນນ່າ ຕາເວັນຕົກເນາະ. ຕົກສຽງໃຕ້. ເດີນທາງໄປທາງທິດຕາເວັນຕົກສຽງໃຕ້. ຕອນນີ້ຄະນະສຸດທ້າຍເຮົາຂຶ້ນມາຮອດລະ. ຫຼັງຈາກທີ່ພວກເຮົາຂຶ້ນມາໄດ້ກັນແລ້ວ, ບັນຍາກາດຢູ່ໃນເທິງນີ້ກະສົມກັບທີ່ເຮົາເມື່ອຍເລີຍແຫຼະ. ຂຶ້ນມາເຮົາຈະຮູ້ສຶກວ່າມີແຮງ, ຮູ້ສຶກດີ, ຊຸ່ມຊື່ນໃນໃຈເລີຍ, ຄືຫາຍເມື່ອຍໄປເລີຍລະ. ດ້ວຍບັນຍາກາດໃນຕອນເຊົ້າ ແລ້ວກະພາບທີ່ເຮົາໄດ້ເຫັນເນາະ, ລົມພັດອ່ອນໆ, ສິ່ງເຫຼົ່ານີ້ຫຼໍ່ຫຼອມຈິດໃຈເຮົາທີ່ເມື່ອຍໆ ໃຫ້ກາຍມາເປັນສົດຊື່ນຂຶ້ນມາໄດ້. ເຮົາໄດ້ພັກກັນຈັກເລັກໜ້ອຍ ແລ້ວກະໄດ້ອອກເດີນທາງກັນຕໍ່. ໄລຍະທີ່ພວກເຮົາເດີນທາງຢູ່ເທິງພູຜາລາຍນີ້ເນາະ ກໍເປັນໄລຍະທາງເກືອບ 5 ກິໂລເນາະ, ຍ່າງຢູ່ເທິງພູຜາລາຍ ແລ້ວກະຊອກໄປແຊກມາເນາະ, ບຸປ່າຝ່າດົງໄປ. ໂຕນີ້ກໍເບິ່ງຄືມັນຈະສັ້ນໆ ແຕ່ການຍ່າງແບກເປ້ຢູ່ເທິງພູນີ້ມັນບໍ່ສັ້ນເລີຍເນາະ, ມັນບໍ່ງ່າຍເລີຍ. ງ່າຍເນາະ. ເຮົາຕ້ອງໄດ້ນັ່ງພັກກັນອີກລອບ. ຂະບວນເດີນທາງຂອງເຮົາໃນເທື່ອນີ້ຖືວ່າເປັນຂະບວນສຸດທ້າຍເລີຍເນາະ, ເພາະຄົນອື່ນໄດ້ລ່ວງໜ້າຂອງພວກເຮົາໄປແລ້ວ. ຫົນທາງກໍຈະປະມານນີ້ເນາະ. ແລະເຊັ່ນເຄີຍ ເຮົາໄດ້ມາຮອດຈຸດພັກ, ຊຶ່ງຈຸດນີ້ເຂົາເຈົ້າເອີ້ນວ່າເປັນດ່ານໜ້າທາງເຂົ້າພູຜາດ່າງເນາະ. ຢ່າໄປໃກ້ຫຼາຍ, ມຶງຢ່າໄປໃກ້ໜ້າຜາຫຼາຍ. ເຊິ່ງເຮົາຈະຕ້ອງໄດ້ພາກັນລົງເຂົາກັນອີກຮອບໜຶ່ງ ແລ້ວຍ່າງຢູ່ເທິງພູຜາດ່າງ ໄປທີ່ປາຍຂອງພູຜາດ່າງ ຫຼືວ່າປາຍພູເຂົາຄວາຍເນາະ. ນີ້ມັນຄືໜ້າດ່ານທາງລົງໄປພູຜາດ່າງ. ໂດຍ. ກໍໃຫ້ເຖິງພູຜາດ່າງ ໃນນາມເດີມຊື່ພູເຂົາມົນລະພັນເຈັດຊັ້ນ ຂອບເຂດຈັກກະວານ ເປັນຜູ້ແທນພູເຂົາພະສຸເມນ ເປັນຜູ້ແທນພູເຂົາຫິມາໄລ ເປັນທີ່ນັ່ງຂອງພະອີສວນ. ລູກນັ້ນແຫຼະເນາະ ທີ່ເຮົາຈະຍ່າງອ້ອມໄປເນາະ. ຈຸດໝາຍຂອງເຮົາຢູ່ຫຼັງພູເຂົາລູກນັ້ນ. ເຮົາບໍ່ສາມາດທຽບເປັນໄລຍະທາງໄດ້ເລີຍເນາະ ເຂດນີ້. ເບິ່ງຈາກມຸມທາງເທິງ ເຮົາຈະເຫັນຄະນະການເດີນທາງທີ່ໄດ້ລ່ວງໜ້າຂອງພວກເຮົາໄປກ່ອນແລ້ວເນາະ. ແລະ ນີ້ກໍເປັນຈຸດພັກອີກຈຸດໜຶ່ງກ່ອນລົງເຂົາ. ພວກເຮົາຮອດໃສ? ເຂົາລູກນີ້ມີຄວາມຊັນຫຼາຍເນາະ. ເຮົາເບິ່ງຈາກພາບນູນສູງ ມັນອາດຈະເປັນຄືພື້ນທີ່ປົກກະຕິ ເປັນຕາຍ່າງຫຼິ້ນເນາະ. ແຕ່ການປະຕິບັດຕົວຈິງນີ້ຄືເຮົາຕ້ອງໄດ້ເດີນທາງດ້ວຍຄວາມລະມັດລະວັງ. ເປ້ທີ່ແບກກໍໜັກຢູ່ແລ້ວເນາະ, ລົງເຂົາທີ່ຊັນນີ້ກໍເພີ່ມຄວາມອັນຕະລາຍໃຫ້ກັບພວກເຮົານີ້ໄປຕື່ມ. ການເດີນທາງກໍເລີຍເພີ່ມທະວີຄູນເວລາຂຶ້ນໄປອີກ. ເຊິ່ງວ່າວັດເກົ່າແກ່ນີ້ເນາະ ທີ່ເຮົາຈະໄປບູລະນະນີ້ແມ່ນເປັນວັດເກົ່າແກ່ຕັ້ງແຕ່ຍຸກກ່ອນພະເຈົ້າໄຊເສດຖາເນາະ, ເປັນວັດທີ່ເພິ່ນໄດ້ນຳພະສຸກ ພະໄສ ພະເສີມ ມາເຊື່ອງໄວ້ຕອນທີ່ປະເທດຊາດຂອງເຮົາເກີດສົງຄາມເນາະ. ແລະ ວັດເກົ່າແກ່ແຫ່ງນີ້ເນາະ ໄດ້ຖືກຄົ້ນພົບໂດຍປູ່ຜາຂາວເນາະ ເມື່ອຕົ້ນປີ, ຄ.ສ. 2017. ເຄິ່ງໜ່ວຍພູໂຕນັ້ນເນາະ ທີ່ພວກເຮົາບິນໂດຣນຫວ່າງກີ້, ເຄິ່ງໜ່ວຍພູໂຕນັ້ນທີ່ວ່າພາກັນຍ່າງລົງມາຈົນຮອດດຽວນີ້ ຮອດໝ່ອງນີ້. ໂອ້ຍ ໜັກຫຼາຍ ໜັກຫຼາຍ. ນີ້ກະຍ່າງໄປເລື້ອຍໆເນາະ, ເປັນເວລາຕອນນີ້ກະແມ່ນປະມານ 9 ໂມງ 9 ໂມງປາຍ. ທີ່ວ່າຫຼັງຈາກທີ່ວ່າຈຸດຊົມວິວ ແລະ ບິນໂດຣນຫວ່າງກີ້ ເຮົາກະເລີ່ມຍ່າງມຸ່ງໜ້າສູ່ຜາດ່າງເນາະ, ຈະເປັນພື້ນທີ່ລຽບ ພື້ນທີ່ພູພຽງເນາະ, ບໍລິເວນທີ່ເຮົາຍ່າງຈຸດນີ້ ຈົນພຸ້ນລະ ຈົນໄປຮອດຕີນພູຜາດ່າງເນາະ, ຈະລຽບໄປເລີຍ ສະເໝີໄປເລີຍ. ນີ້ກະບໍ່ມີຕົ້ນໄມ້ຫຍັງທັງນັ້ນເລີຍເນາະ, ບໍລິເວນອ້ອມຂ້າງອ້ອມຮອບນີ້. ແບກເຂົ້າແບກນ້ຳມາກິນນຳກັນເນາະ. ເຊິ່ງຈຸດເລີ່ມຕົ້ນແມ່ນອີງຕາມຄຳບອກເລົ່າຂອງປູ່ຜາຂາວເນາະ, ຊີພາມຜູ້ຖືສິນຢູ່ທີ່ວັດຖ້ຳພະພູເຂົາຄວາຍ. ເພິ່ນໄດ້ບອກກັບພວກເຮົາວ່າ ກ່ອນທີ່ຈະອອກມາຄົ້ນຫາສະຖານທີ່ນີ້ ກໍແມ່ນໄດ້ເກີດເຫດການແປກໆເກີດຂຶ້ນກັບເພິ່ນເນາະ, ຄືເພິ່ນໄດ້ເກີດມີນິມິດຝັນ. ຈະຝັນເຫັນສະຖານທີ່ເກົ່າໆ ແລ້ວກະບຸກຄົນເກົ່າໆ ເກີດຂຶ້ນກັບເພິ່ນຊ້ຳແລ້ວຊ້ຳອີກເນາະ. ໃນຝັນນີ້ຜູ້ຄົນນັ້ນໄດ້ບອກໃຫ້ເພິ່ນວ່າ ໃຫ້ເພິ່ນນັ້ນຂຶ້ນມາບູລະນະສ້ອມແປງວັດທີ່ຢູ່ເທິງພູນີ້ໃຫ້ແດ່ວ່າຊັ້ນ. ໃນເມື່ອເຫດການແບບຊີ້ເກີດຂຶ້ນຊ້ຳແລ້ວຊ້ຳອີກ, ເພິ່ນກໍເລີຍຕັດສິນໃຈອອກຄົ້ນຫາ ດ້ວຍວິທີການຖາມໄຖ່ກັບຊາວບ້ານແຕ່ລະເຂດ ແຕ່ລະເຂດໄປ ຈົນມາຮອດເຂດບ້ານນາຫວ້ານີ້ແຫຼະເນາະ. ແລ້ວກໍມີຊາວບ້ານໄດ້ບອກເພິ່ນວ່າ ເທິງເຂົາລູກນີ້ນີ້ ມີວັດເກົ່າວັດຮ້າງຢູ່ ແລະ ໃນຕົ້ນປີ, ຄ.ສ. 2017 ເນາະ, ປູ່ຜາຂາວ ແລະ ລູກສິດຂອງເພິ່ນຈຳນວນໜຶ່ງກໍໄດ້ເດີນທາງກັນຂຶ້ນມາ ໂດຍທີ່ມີຊາວບ້ານໃນເຂດນັ້ນແຫຼະເນາະ ທີ່ເປັນຄົນນຳທາງເພິ່ນຂຶ້ນມາ ແລ້ວກໍໄດ້ພົບວັດເກົ່ານີ້ອີ່ຫຼີ. ເພິ່ນກໍເລີຍເລີ່ມບູລະນະວັດນັ້ນເປັນຕົ້ນມາ ຕັ້ງແຕ່ປີ, ຄ.ສ. 2017 ເນາະ, ເລີ່ມບູລະນະມາເທື່ອລະເລັກເທື່ອລະໜ້ອຍ. ເຮົາກໍມາຮອດອັນນ່າ ວັດເກົ່າແກ່ເນາະ ຢູ່ພູຜາດ່າງເນາະ. ສັງເກດຈະເຫັນນີ້ ນີ້ ປ່າໄມ້ ຕອນນີ້ທ້ອງຟ້າກໍຮ້ອງຢູ່ເນາະ. ຫຼັງຈາກທີ່ພວກເຮົາມາຮອດວັດນີ້ແລ້ວເນາະ, ທຸກຄົນກໍຈະພົບແຕ່ຄວາມອິດເມື່ອຍເນາະ. ເຮົາຈະເຫັນວ່າເຫຼືອພຽງແຕ່ພະພຸດທະຮູບປະມານສີ່ຫ້າອົງນີ້ແຫຼະ ທີ່ໄດ້ທຳການບູລະນະແລ້ວລຽບຮ້ອຍ. ນີ້ກໍເປັນຄລິບຈາກພະອາຈານທ່ານໜຶ່ງເນາະ ໄດ້ຖ່າຍໄວ້ ຊຶ່ງເປັນຕອນໃນຂະນະທີ່ປູ່ຜາຂາວກຳລັງເຮັດພິທີອັນເຊີນເອົາເສົາສີວະລຶງຂຶ້ນໃນຮອບທຳອິດ ກໍໄດ້ເກີດປາກົດການມີກຸ່ມເມກໝອກຟ້າລົມຝົນຕົກລົງມາເນາະ ດັ່ງໃນຄລິບທີ່ເຫັນນີ້ແຫຼະ. ນີ້ກໍເປັນອີກເຫດການໜຶ່ງເນາະ ເຫດການແປກໆ ທີ່ເກີດຂຶ້ນ ຫຼືຈະເປັນຄວາມບັງເອີນ ນັ້ນກໍແລ້ວແຕ່ຄວາມເຊື່ອຂອງແຕ່ລະບຸກຄົນ. ແຕ່ວ່າເຫດການດັ່ງກ່າວນີ້ເນາະ ມັນໄດ້ເຮັດໃຫ້ພິທີກຳບໍ່ສາມາດດຳເນີນການຕໍ່ໄດ້ ທັງທີ່ກ່ອນໜ້ານີ້ສະພາບດິນຟ້າອາກາດກໍຍັງສົດຊື່ນແຈ່ມໃສດີ. ນ້ຳລອຍໃນຜາ. ແລະ ຫຼັງຈາກຟ້າຝົນໄດ້ຜ່ານພົ້ນໄປແລ້ວເນາະ ລົມໜາວກໍໄດ້ເຂົ້າມາແທນ. ກິດຈະກຳທາງສາສະໜາໃນຊ່ວງຄ້າຍແລງກໍໄດ້ເລີ່ມຂຶ້ນ ກໍຄືການໄຫວ້ພະຮັບສິນ ປະຕິບັດທຳກັນເປັນທັງໝູ່ຄະນະເລີຍເນາະ. ກໍເປັນປະຕິມາກຳເກົ່າແກ່ກວ່າ 400 ປີເນາະ ໄດ້ຖືກບູລະນະໂດຍພໍ່ຂາວ ປູ່ຜາຂາວເນາະ ຢູ່ພູເຂົາຄວາຍ. ແລະ ສຳລັບຄລິບນີ້ນະ ພວກເຮົາກໍມີພຽງພາບບັນຍາກາດງາມໆ ໃຫ້ທຸກຄົນໄດ້ຮັບຊົມເບິ່ງເນາະ. ບັນຍາກາດເທິງເຂົາ ລົມພັດເນາະ ບໍ່ມີໄຟຟ້າ ບໍ່ມີນ້ຳປະປາ ບໍ່ມີສັນຍານໂທລະສັບອີ່ຫຍັງຕ່າງໆເລີຍ ໃຊ້ວິຖີຊີວິດແບບຊາວບ້ານເນາະ. ອາກາດຢູ່ໃນຊ່ວງແລງນີ້ຖືວ່າໜາວຫຼາຍເນາະ ຫຼັງຈາກຝົນໄດ້ຜ່ານໄປ ໜາວເຖິງຂັ້ນຂະໜາດຕ້ອງໄດ້ຢູ່ອ້ອມກອງໄຟກັນ ຄືໃນໜ້າໜາວເລີຍແຫຼະເນາະ. ສຳລັບຄລິບນີ້ກໍມີແຕ່ພາບສ່ຳນີ້ເນາະມາຝາກ. ແລະ ສຳລັບຄລິບນີ້ເນາະ ກໍຂໍຂອບໃຈທຸກຄົນທີ່ຮັບຟັງເນາະ ແລ້ວກໍຂໍຝາກຕິດຕາມຄລິບຕໍ່ໄປເນາະ. ລົມເລີຍ ບໍ່ແມ່ນວິນຍານລາວບໍ? ບໍ່ ລາວຫັ້ນ ຂ້ອຍເຫັນກ່ອນ ລາວຄ່ອຍຕາມຫຼັງ. ເຫັນເນາະ ເຫັນໂຕນັ້ນກ່ອນເນາະ ເຫັນເຫດການໂຕນັ້ນກ່ອນ. ॐ पालीश्वर नमो नमः। ॐ मयूरेश्वर नमो नमः।